ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ຂອງບ່າວແອໄຊບູລີເໝິດສູ່ຜູ້ສູ່ຄົນເດີ ພໍ່ແມ່ພີ່ນ້ອງເອີຍ. ມື້ນີ້ເດີນທາງມາຢູ່ແຖວບ້ານໜອງຜຳ ລະຫວ່າງນາພອກເນາະພີ່ນ້ອງເອີຍ, ບ້ານນາພອກ ເມືອງຂົວເຊ ພໍ່ແມ່ພີ່ນ້ອງເອີຍ. ມາຖ່າຍເບິ່ງທົ່ງນາ ແລ້ວກະບັນຍາກາດນຳແຄມທາງນ້ຳຖ້ວມເນາະພີ່ນ້ອງເອີຍ. ຫຼັງຈາກທີ່ວ່ານ້ຳເພິ່ນແຫ້ງ ແຫວຊິຖ່າຍສອງຝັ່ງທົ່ງນາໃຫ້ເບິ່ງເດີພີ່ນ້ອງ. ກະສອງຝັ່ງທາງນີ້ກະເຄີຍນ້ຳຖ້ວມເນາະ ຊ່ວງຍາມເຮັດໄຮ່ເຮັດນາ ພໍ່ແມ່ພີ່ນ້ອງເອີຍ. ແຕ່ວ່ານ້ຳກະ ຕອນບ່າວແອກັບບ້ານໄປກະ ນ້ຳຄ່ອນຂ້າງທີ່ວ່າແຫ້ງລົງຫຼາຍແລ້ວ ເພາະວ່າຝົນບໍ່ໄດ້ຕົກກະປະມານອາທິດກວ່າໆແລ້ວພີ່ນ້ອງເອີຍນະ. ມັນກະເລີຍ ເພິ່ນລະບາຍລົງນ້ຳເຊບັ້ງໄຟພີ່ນ້ອງເອີຍເນາະ, ມັນກະເລີຍແຫ້ງ ແລ້ວກະໄຮ່ນາຕາກ້າເພິ່ນກະຍັງຂຽວສົມບູນຢູ່ພີ່ນ້ອງເອີຍ. ຫຼັງຈາກທີ່ວ່ານ້ຳກະໜ້າຈະຖ້ວມບໍ່ອັນນັ້ນເນາະ, ໜ້າຈະຖ້ວມບໍ່ລິບປາຍເຂົ້າເນາະ, ເພາະວ່າເພິ່ນກະຍັງ ຕົ້ນກ້າຕົ້ນຫຍັງກະບາງບ່ອນກະຍັງເປັນນ້ຳ, ບາງທີເຂົ້ານາເພິ່ນມັນຕາຍເນາະ ເພາະວ່າມັນແຊ່ນ້ຳດົນແບບນີ້ເນາະ. ເພິ່ນເຮັດທາງດຳໃໝ່ເນາະ, ເມື່ອກ່ອນມັນເປັນຫຼຸມໆ ມັນເປັນຂຸມ ທ່ຽວບໍ່ໄດ້ເລີຍ ເພາະວ່າບ່າວແອເຄີຍມາເນາະ ເຄີຍເອົາລົດໃຫຍ່ມາລົງໄປຫາພໍ່ ເພາະວ່າບ່າວແອກໍເປັນຄົນບ້ານພໍ່ຄົນໜອງບົກເນາະ. ກໍເລີຍທາງເສັ້ນນີ້ເພິ່ນຫາກະເຮັດແລ້ວໃນປີນີ້ແຫຼະພີ່ນ້ອງເອີຍເນາະ, ກໍສາມາດທ່ຽວໜອງບົກ ຂົວເຊບັ້ງໄຟໄດ້ພີ່ນ້ອງເອີຍ. ແຕ່ກໍງາມຫຼາຍເນາະ. ບ້ານຕໍ່ໜ້າຊິຮອດນີ້ຄືເປັນບ້ານນາພອກສົມສະອາດເນາະພີ່ນ້ອງເອີຍ. ເພາະວ່າບ່າວແອເຫັນວິວງາມຫຼາຍ ກໍເລີຍຖ່າຍໃຫ້ເບິ່ງພີ່ນ້ອງເນາະ. ເລາະຖ່າຍບ້ານແຄມທາງ ແລ້ວກໍ ຫຼືວ່າແຖວບໍລິເວນບ້ານແຖວລິມທາງ ບ້ານນາພອກສົມສະອາດເນາະ. ມັນມີສາມບ້ານ ນາພອກທ່າ ກັບນາພອກເທິງ ແລ້ວກໍສົມສະອາດເນາະພີ່ນ້ອງ. ນີ້ຮອດກາງບ້ານແລ້ວ ເຮືອນຊານບ້ານຊ່ອງເພິ່ນກະຄ່ອນຂ້າງມີແຕ່ຫຼັງງາມໆຢູ່ພີ່ນ້ອງເອີຍເນາະ. ຄົນຍ່າງນຳທາງກໍໄດ້. ບ່າວແອຖ່າຍໜ້າບ້ານນາພອກສົມສະອາດກັບນາພອກທ່າ ແລ້ວກະດັງທ່າເນາະພີ່ນ້ອງເອີຍ, ບ້ານດັງທ່າ ກໍເພາະວ່າເປັນບ້ານຝັ່ງຕົງຂ້າມບ້ານບ່າວແອໄຊບູລີເນາະພີ່ນ້ອງເອີຍ. ອາກາດດີ ເພາະວ່າມັນບໍ່ແດດ ທີ່ວ່າບ່າວແອໄປຖ່າຍ ມັນເປັນແບບມືດຄຶ້ມຝົນພີ່ນ້ອງເອີຍ. ກໍເລີຍເລາະຖ່າຍຄລິບເປັນໝູ່ບ້ານໃຫ້ FC ພໍ່ແມ່ພີ່ນ້ອງລົງ ໃຫ້ພໍ່ແມ່ພີ່ນ້ອງເບິ່ງເນາະພີ່ນ້ອງເອີຍ. ຂໍໂທດຂໍອະໄພຫຼາຍໆ ທີ່ເວົ້າຫຼິ້ນພັນເນາະ, ບໍ່ໄດ້ເຮັດຄລິບກະດົນໆ ພໍ່ແມ່ພີ່ນ້ອງເອີຍ. ກໍເລີຍມາເຫັນບັນຍາກາດແບບນີ້ ກໍເລີຍຊິຖ່າຍໃຫ້ FC ພໍ່ແມ່ພີ່ນ້ອງເບິ່ງເນາະ, ເພາະວ່າບ່າວແອລົງຄລິບທີ່ບ່າວແອໄປຂໍພອນຢູ່ທີ່ວັດ ກໍເລີຍເຫັນ FC ຄອມເມັນຢູ່ພີ່ນ້ອງເອີຍເນາະ. ນີ້ຊິຮອດຂົວບ້ານນາພອກທ່າເນາະ, ເພາະວ່າຢູ່ຂ້າງໜ້ານີ້ຊິເປັນທາງແວ່ລົງບ້ານຍາງຄຳແດ່ ພໍ່ແມ່ພີ່ນ້ອງ, ແລ້ວກະຫາດກຳຮຽງເນາະ, ແລ້ວກະຕໍ່ໃສ່ນ້ຳພຸດົງກະສິນກະໄດ້ ພໍ່ແມ່ພີ່ນ້ອງເນາະ. ນີ້ວິດທາງດຳໜ້ອຍໜຶ່ງ, ແລ້ວກະບໍລິເວນຂົວນີ້ຍັງເປັນຂຸມຢູ່ ພໍ່ແມ່ພີ່ນ້ອງເອີຍ. ເພິ່ນຍັງເຮັດບໍ່ທັນແລ້ວເນາະ ແຖວຂົວກັບບ່ອນເພິ່ນລະບາຍນ້ຳອອກເນາະ, ເພາະວ່າຫຼັງຈາກທີ່ວ່ານ້ຳລົດນ້ຳຫຍັງ ເພິ່ນກໍລະບາຍນ້ຳຈາກຫ້ວຍລົງໃສ່ເຊເນາະພີ່ນ້ອງເອີຍ, ພໍໃຫ້ນ້ຳບໍ່ຖ້ວມເຂົ້າ ເຂົ້າກໍຈັ່ງບໍ່ຕາຍເນາະພີ່ນ້ອງເອີຍ. ເອົາ ດຽວພາຊົມໄປເລື້ອຍໆ ພໍ່ແມ່ພີ່ນ້ອງເອີຍ, ດຽວຟັງສຽງພິນມ່ວນໆໄປນຳອີກ ພໍ່ແມ່ພີ່ນ້ອງເນາະ. ເອົາ ໂອເຄ ພໍ່ແມ່ພີ່ນ້ອງເນາະ, ຕອນນີ້ເຮົາກໍເດີນທາງມາຮອດບ້ານນາພອກທ່າເນາະ, ກະເປັນບ້ານເລາະແຄມເຊຄືກັນ ພໍ່ແມ່ພີ່ນ້ອງເອີຍ. ຄືຝັ່ງຊ້າຍມືກໍຊິເປັນ ເພິ່ນ ພິ່ນເຮັດນາປີເນາະ ພີ່ນ້ອງເອີຍ. ກະເສຍດາຍ ແຕ່ວ່າເຂດທາງນີ້ນ້ຳຢາກຖ້ວມເນາະ ພໍ່ແມ່ພີ່ນ້ອງ. ເຫັນບໍ່ ຂາວໆ ນັ້ນຄືເປັນນ້ຳທີ່ວ່າມັນຫຼຸດລົງ ຫຼັງຈາກທີ່ວ່າຊ່ວງບໍ່ທັນໄດ້ກັບໄປ ແບບໄປຖ່າຍໄປຫຍັງແລ້ວ ນ້ຳຍັງຖ້ວມຫຼາຍຢູ່ ພໍ່ແມ່ພີ່ນ້ອງເອີຍ. ບ່າວແອອາດຈະສ່າຍກ້ອງໄວແດ່ ເພາະວ່າບໍ່ໄດ້ໃສ່ໄມ້ກັນສັ່ນເນາະ ເພາະວ່າເອົາມືຈັບເອົາ ເຫັນວິວມັນງາມກໍເລີຍຖ່າຍໃຫ້ຄົນທີ່ວ່າຢູ່ທາງໄກເບິ່ງເນາະ ພີ່ນ້ອງເອີຍ. ຕອນນີ້ບ່າວແອເດີນທາງມາຮອດຫ້ວຍສາຍພາຍເນາະ ພີ່ນ້ອງເອີຍເນາະ ທີ່ເຂົ້າບ້ານດັງທ່າ ພໍ່ແມ່ພີ່ນ້ອງເອີຍ. ເປັນຝັ່ງຕົງຂ້າມນະ ເປັນບ້ານບ່າວແອໄດ໋ ພໍ່ແມ່ພີ່ນ້ອງເອີຍ ເພາະວ່າບ້ານບ່າວແອຢູ່ຝັ່ງເຊ ຝັ່ງສະຫວັນນະເຂດ ຄືຝັ່ງນີ້ກໍເປັນແຂວງຄຳມ່ວນເນາະ ພີ່ນ້ອງເອີຍ. ວ່າຊິຖ່າຍຄົນຕຶກຈະດຸ້ງເນາະ ພີ່ນ້ອງເອີຍ ກະພໍດີມັນຍ້ອນແສງ ມັນກະເລີຍດຳເນາະ ແລ້ວກະຊິມີສຽງຈິ້ງດີດຈິ້ງຫຍັງ ທາງບ່າວແອກະຕ້ອງຂໍໂທດຂໍອະໄພ FC ພໍ່ແມ່ພີ່ນ້ອງ ທີ່ວ່າບ່າວແອມາພາກສຽງເນາະ ພາກສຽງເອົາ ພີ່ນ້ອງເອີຍ ເພາະວ່າມີສຽງກົບ ສຽງຂຽດ ສຽງຈິ້ງຫຼີດ ດັງຍອດໆຢູ່ ພີ່ນ້ອງເອີຍ. ດຽວເບິ່ງຊົມບັນຍາກາດນຳກັນ ພີ່ນ້ອງເອີຍ. ເຂົ້າເພິ່ນກຳລັງຂຽວງາມ ພໍ່ແມ່ພີ່ນ້ອງ ບ້ານດັງທ່າເນາະ ເພາະວ່າເປັນບ້ານຜູ້ໄທ ພີ່ນ້ອງເອີຍ. ສຳນຽງມ່ວນໆເດ້ ຜູ້ໄທບ້ານດັງທ່າ ເປັນຝັ່ງຕົງຂ້າມບ້ານຂອງບ່າວແອໄຊບູລີເອງ ພໍ່ແມ່ພີ່ນ້ອງເອີຍເນາະ. ຕົ້ນໄມ້ອີ່ຫຍັງກະຂຽວງາມ ເຂົ້າກະຂຽວງາມ ພໍ່ແມ່ພີ່ນ້ອງເອີຍ. ເມື່ອກ່ອນນະ ທາງເສັ້ນນີ້ມັນເປັນທາງແດງເນາະ ເພາະວ່າເພິ່ນຫາກະເຮັດໃນປີນີ້ ແຕ່ວ່າຄົນລົງໄປຕະຫຼາດເມືອງໜອງບົກກະຫຼາຍ ພີ່ນ້ອງເອີຍ ເພາະວ່າທາງມັນດີແລ້ວເນາະ ເພິ່ນສັນຈອນງ່າຍ ໄປງ່າຍມາງ່າຍ ພໍ່ແມ່ພີ່ນ້ອງເອີຍ. ເມື່ອກ່ອນຍັງເປັນທາງແດງທາງຫຍັງ ແລ້ວກະມີຂຸມມີຫຍັງຫຼາຍ ບັດນີ້ໄປມາຍາກ ເພິ່ນເຮັດທາງໃຫ້ໃໝ່ ແລ້ວກະທ່ຽວໄປຕະຫຼາດຕະຫຼີກະງ່າຍເນາະ ພີ່ນ້ອງເອີຍ. ເພາະວ່າສຸດບ້ານນີ້ແລ້ວກະ ບ່າວແອກະຈົບຄລິບເນາະ ພໍ່ແມ່ພີ່ນ້ອງ ເພາະວ່າມັນກະໝົດວານຄົນແລ້ວ ພີ່ນ້ອງເອີຍ. ບ່າວແອກະບໍ່ໄດ້ຖ່າຍ ກະມີແຕ່ຖ່າຍສາມໝູ່ບ້ານໃຫ້ເບິ່ງເນາະ ພີ່ນ້ອງເອີຍເນາະ. ໝູ່ບ້ານຕາມແຄມເຊ ແລ້ວກະຂ້າງຊ້າຍເປັນທົ່ງນາເນາະ ເຂົ້າຂຽວງາມໆ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ຊິທ້າຍຄລິບນີ້ກະ ບ່າວແອໄຊບູລີກະຕ້ອງຂໍໂທດຂໍອະໄພ FC ຫຼາຍໆເນາະ ທີ່ວ່າຜິດພາດປະການໃດກະກາບຂໍໂທດຂໍອະໄພເນາະ ພີ່ນ້ອງເອີຍ. ບ່າວແອກະຊິຂໍຈົບຄລິບໄວ້ສ່ຳນີ້ເດີ ໄປແລ້ວ ບາຍບາຍ.